ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີເນາະ, ມື້ນີ້ກະຊິມາສອນວິທີ ມາແນະນຳວິທີເບິ່ງຊື່ຢາພີ່ນ້ອງ. ກະສຳລັບມື້ນີ້ກະຊິມາແນະນຳວິທີເບິ່ງຊື່ຢາເນາະ, ກະຄືສຳລັບນັກຮຽນມາໃໝ່ ຫຼືວ່າຜູ້ໃດທີ່ວ່າບໍ່ທັນເຂົ້າໃຈກ່ຽວກັບການເບິ່ງຊື່ຢາເນາະ, ຄືຊື່ຢານີ້ເຮົາເບິ່ງຈັ່ງໃດ ແລະ ຢານີ້ແມ່ນຢາຫຍັງຫັ້ນເນາະ. ມື້ນີ້ກະຊິມາສອນວິທີເບິ່ງ ວິທີອ່ານຫັ້ນແຫຼະພີ່ນ້ອງ ໃຫ້ເຂົ້າໃຈເນາະ. ຄືບາງຄົນນີ້ກະມາແຊັດຖາມເນາະວ່າ ອັນນີ້ຄືຢາອາມັອກຊີ້ເນາະ, ກະຖ່າຍຮູບຢາອາມັອກມາ ນີ້ແມ່ນຢາຫຍັງ ແມ່ນບໍ່ ຢາອາມັອກວ່າຊັ້ນເນາະ, ທັງທີ່ວ່າຂຽນໃນຢາຫັ້ນວ່າຂຽນຢາອາມັອກເນາະ. ແລະ ເຮົາຊິມາບອກວິທີໃຫ້ທ່ານຜູ້ຊົມເບິ່ງນຳກັນເນາະວ່າ ເຮົາອ່ານຊື່ຢາຈັ່ງໃດເນາະ. ຄືແລກໆນີ້ເຮົາເບິ່ງອັນນີ້ກ່ອນເນາະ, ກໍຄືຢານີ້ ປານາໂດນເນາະ. ຄືປານາໂດນນີ້ ເຂົາຂຽນວ່າປານາໂດນຕົວໃຫຍ່ນີ້ເນາະ, ເປັນຢາປານາໂດນເນາະ. ແລ້ວປານາໂດນເນາະ, ອັນທາງເທິງຂຽນວ່າປານາໂດນ ເຫັນບໍ່? ປານາໂດນ. ແຕ່ວ່າກະແມ່ນຢູ່ວ່າເປັນປານາໂດນ, ຄືບາງຄົນອ່ານວ່າປາຣາກະຕ່າງ ປານາໂດນກະຕ່າງ, ແມ່ນຢູ່ ມັນຕ່າງກັນເນາະ, ມັນຕ່າງກັນ, ແຕ່ວ່າໃນຊື່ເຄມີຂອງມັນແລ້ວ ກະຢາດຽວກັນກັບປາຣາເນາະ. ນີ້ ເຫັນບໍ່? ປາຣາເຊຕາໂມນ ເຫັນບໍ່? ເຫັນບໍ່? ປາຣາເຊຕາໂມນ ມັນເປັນຢາແກ້ປວດພີ່ນ້ອງ, ເປັນຢາແກ້ປວດ ໃຊ້ລົດໄຂ້ແກ້ປວດ, ເປັນຢາຕົວດຽວກັນກັບ ເອົາງ່າຍຄືເປັນກຸ່ມດຽວ ຢາດຽວກັນກັບຢາປາຣາເຊຕາໂມນເນາະ, ຢາຕົວດຽວກັນເນາະ ເຫັນບໍ່? ຄືບາງຄົນນີ້ ແມ່ນບໍ່ ຢາຫຍັງນີ້ວ່າຊັ້ນ, ກໍອ່ານຕົວນີ້ຄືອ່ານວ່າປານາໂດນເນາະ ຕົວນີ້ເນາະ, ແລ້ວເປັນຢາດຽວກັນກັບປາຣາເຊຕາໂມນເນາະພີ່ນ້ອງ. ແລ້ວມາເບິ່ງຢາຕົວນີ້ເນາະ, ຢາຊາຣານີ້ເນາະ. ຄືສ່ວນຫຼາຍນີ້ເຮົາຈະເບິ່ງຢານີ້ເປັນຢາຊາຣາ ຊາຣາເນາະ. ຄືບາງຄົນບໍ່ເຂົ້າໃຈວ່າຢາຊາຣາກັບປາຣາເປັນຄົນລະຢາວ່າຊັ້ນ, ປົວຕ່າງກັນ, ຄວາມໝາຍຄືຄົນທົ່ວໆໄປເຂົາຈະຄິດແບບນັ້ນເນາະ. ຄືຢາຊາຣານີ້ມັນກະເປັນຢາປວດ ຢາລົດໄຂ້ເນາະ ແກ້ປວດເນາະ ເຫັນບໍ່? ຄືນີ້ກະເຮົາມາອ່ານຊື່ເທິງນີ້ຄືວ່າປາ ຊາຣາເນາະ ເຫັນບໍ່? ເຂົາຂຽນວ່າຊາຣາ ຊາຣາພີ່ນ້ອງ. ແຕ່ມາເບິ່ງວ່າຊື່ອັນນັ້ນຢູ່ໃສ ບາດນີ້ເຮົາເບິ່ງຊື່ເຄມີຂອງມັນເນາະ, ຄືວ່າງ່າຍຄືວ່າຊື່ເຄມີມັນແຫຼະ. ຄືຊາຣານີ້ມັນເປັນຊື່ຂອງອັນນັ້ນ ການຄ້າຂອງເຂົາເນາະ, ຊື່ການຄ້າ ຫຼືວ່າຊື່ທາງບໍລິສັດເພິ່ນຜູ້ຕັ້ງເນາະ, ແຕ່ທີ່ຈິງແລ້ວມັນມີຊື່ສ່ວນປະກອບຂອງມັນກໍຄືປາຣາເນາະ, ນີ້ປາຣາເຊຕາໂມນ ເຫັນບໍ່? ມັນກໍເປັນຢາດຽວກັນກັບຢາປາຣາພີ່ນ້ອງ. ທີ່ຕ່າງແຕ່ວ່າທາງໜ້າທາງຫຼັງນີ້ ຕ່າງແຕ່ວ່າເຂົາຂຽນວ່າເປັນຂວດບໍ່ ເປັນຫຼອດບໍ່ ຫຼືເປັນຊີໂຣບໍ່ ໄປຊັ້ນເນາະ. ບາງເທື່ອກໍມີຂະໜາດແຕກຕ່າງກັນເນາະ, ບາງຄັ້ງກໍເປັນເມັດ ບາງຄັ້ງກໍເປັນອັນນັ້ນເນາະ, ມັນກໍຊິແຕກຕ່າງກັນພີ່ນ້ອງ. ນີ້ຄືນີ້ກໍເປັນຂວດ ເປັນຫຍັງກໍວ່າກັນໄປເນາະ. ແຕ່ຈິງກໍເປັນຢາດຽວກັບປາຣາແຫຼະພີ່ນ້ອງ, ປາຣາເຊຕາໂມນເນາະ ເຫັນບໍ່? ອັນນີ້ຄືຢາດີໂຄເຈນເນາະ, ຢາຕໍ່ມາເນາະ, ຢາດີໂຄເຈນແນ່ນອນບໍ່? ຄືບາງຄົນນີ້ອ່ານເບິ່ງຢານີ້ ດີໂຄເຈນກັບຢາ TP ເນາະ. ຄືບາງຄົນນີ້ໄຂ້ ເປັນໄຂ້ຫວັດຊີ້ເນາະ, ອັນນີ້ຄືຢານີ້ເປັນຢາໄຂ້ຫວັດເນາະ. ກະຢາດີໂຄເຈນກັບ TP ເນາະ ເຫັນບໍ່? ຫຼືຢາບາງ ມີຢາໜຶ່ງກະໂຄມາໂຄນບໍ່? ເປັນຢາລົດໄຂ້ເນາະ, ລົດໄຂ້ ແລະ ໄຂ້ຫວັດຫັ້ນແຫຼະ, ຂີ້ມູກຍ້ອຍວ່າຊັ້ນເນາະ. ເປັນຢາຕົວດຽວກັນ. ບາງຄົນກະໄຂ້ຫວັດ ເຂົາບໍ່ຈັກເດ້ ເຂົາກະກິນ TP ແລ້ວກະກິນດີໂຄເຈນອີກ ມັນບໍ່ໄດ້ເນາະ. ຈິງໆແລ້ວມັນເປັນຢາຕົວດຽວກັນ ແລ້ວກະເປັນອັນດຽວກັນຫັ້ນແຫຼະພີ່ນ້ອງ. ຕ່າງແຕ່ວ່າຊື່ການຄ້າຂອງມັນ ຕ່າງແຕ່ການຄ້າຄືເປັນຜູ້ບໍລິສັດ ເປັນຊື່ຂອງບໍລິສັດເປັນຜູ້ຜະລິດເນາະ. ອັນນີ້ເຫັນບໍ່? ຄືດີໂຄເຈນນີ້ເປັນຢາຫຍັງ? ເປັນຢາຫຍັງ? ອັນນີ້ເຮົາເອີ້ນວ່າດີໂຄເຈນ ສ່ວນຫຼາຍເປັນຊື່ທາງການຄ້າເນາະ, ກໍຈະເອີ້ນເປັນແບບທົ່ວໄປເນາະ. ແຕ່ ແຕ່ມາເບິ່ງບ່ອນໃດ? ເຮົາເບິ່ງມີສ່ວນປະກອບຂອງມັນຫຍັງແດ່? ນີ້ ຄືໜຶ່ງນີ້ຄືເຫັນບໍ່? ປາຣາ ເຫັນບໍ່? ປາຣາເຊຕາໂມນ ປາຣາເຊຕາໂມນ 400 ມິນລີກຣາມ ມັນກະແກ້ປວດແລ້ວເດ ຢາຫຼຸດໄຂ້ແກ້ປວດແລ້ວເດ ມັນຢູ່ໃນຫັ້ນເນາະ. ສອງເດ ມີຫຍັງແດ່ນີ້? ສອງກະເຟນິນ ອັນນັ້ນເນາະ ເຟນິນໂປຣຟາໂດລາມິນເນາະ ເຟນິນຟາໂດລາມິນນັ້ນເປັນຢານັ້ນເນາະ ເປັນຢາແບບອັນນີ້ແຫຼະ ແບບປັບປ່ຽນອຸນຫະພູມໃນຮ່າງກາຍເຮົານີ້ເນາະ. ມັນຢາ ມັນຢູ່ ມັນລວມກັນເປັນສູດດຽວລວມກັນ. ສອງມາກະຢາ ສາມມາກະຢານີ້ເນາະ ຄລໍເຟນິຣາມິນເນາະ ເຫັນບໍ່? ຄລໍເຟນິຣາມິນກໍເປັນຢາສາມຕົວ ເປັນຢາແກ້ແພ້ເນາະ ແກ້ແພ້ຂີ້ມູກຍ້ອຍວ່າຊັ້ນເນາະ. ອັນນີ້ກໍຄືກັນເນາະ ເຫັນບໍ່? ໃນຢາສາມຕົວກັນນີ້ ຕົວຢ່າງວ່າມັນຢູ່ໃນ ເຂົາລວມ ເຂົາຜະລິດ ແລ້ວກໍລວມຢູ່ນຳກັນກັບຢາດີໂຄເຈນເນາະ ຢູ່ໃນນຳກັນເນາະ ກໍຕັ້ງຊື່ໃໝ່ວ່າເປັນດີໂຄເຈນເນາະ. ແຕ່ສົມມຸດວ່າເຮົາບໍ່ຢາກຊື້ກິນຢານີ້ບາດດຽວ ແບບດຽວເນາະ ເຮົາກິນແບບ ສົມມຸດວ່າເຮົາກິນປາຣາເມັດໜຶ່ງຈັ່ງຊີ້ເນາະ ແລ້ວກິນຢາເຟນິນໂປຣຟາໂນລາມິນນີ້ກໍໄດ້ ແລ້ວກະເມັດໜຶ່ງ ແລ້ວກະຄລໍເຟນິຣາມິນເມັດໜຶ່ງ ຈັ່ງຊີ້ກໍໄດ້ເນາະ ກໍກາຍເປັນສາມເມັດກໍໄດ້ຄືກັນເນາະ. ມາເບິ່ງເນາະ ຄືສ່ວນຫຼາຍນີ້ເຂົາກໍຊິຄຸ້ນເຄີຍກັບຢາດີໂຄຈິນ ມັນເປັນສີນີ້ເນາະ ສ່ວນຫຼາຍເຮົາມັກໃຊ້ເນາະ ຕາມຄວາມນິຍົມຂອງເຮົາເນາະ ດີໂຄຈິນແບບນີ້ເນາະ. ແຕ່ມັນກໍຂຶ້ນກັບຄວາມນິຍົມຊົມຊອບ ແລະ ຂຶ້ນກັບແຕ່ລະບໍລິສັດ ການຜະລິດອາດຊິລື່ນກັນແດ່ຫັ້ນແຫຼະພີ່ນ້ອງ. ອັນນີ້ຢາຕໍ່ມາຄືຢາອາມັອກເນາະ ແມ່ນບໍ່? ຢາອາມັອກບາງຄົນນີ້ເຂົາກໍເບິ່ງ ເອົ້າ ແມ່ນຢາຫຍັງ? ຢາອາມັອກມັນມີຫຼາຍສີ ຫຼາຍຂະໜາດ ມີຫຼາຍແບບຫັ້ນນະ. ນີ້ເຫັນບໍ່? ນີ້ກໍເປັນ ເຮົາກໍ ບາງຄົນກໍເບິ່ງບໍ່ເຂົ້າໃຈເນາະ ເຂົາເບິ່ງຊື່ເທິງນີ້ແຫຼະ ຄືວ່າຊື່ນີ້ມັນຫຍັງວະ? ນີ້ຄືວ່າມັອກ GPO ນີ້ມັນຫຍັງວະ? ເຂົາບໍ່ເຂົ້າໃຈມັນຢາຫຍັງອີກ ເຂົາກໍຄິດຫັ້ນນະ. ຈິງແລ້ວນີ້ກໍເບິ່ງເນາະ ເບິ່ງເຫັນບໍ່ຢູ່ລຸ່ມນີ້ ເຮົາບໍ່ສຳຄັນ ເຮົາເບິ່ງບ່ອນນີ້ເນາະ ນີ້ ອາມັອກຊິລິນເນາະ. ໂອ້ ເປັນຢາມັອກນີ້ ເຮົາຕໍ່ມາເຮົາກໍເບິ່ງບ່ອນນີ້ອີກ ບ່ອນມິນລີກຣາມຂອງມັນເນາະ ຂະໜາດ ບາງຢາມີຂະໜາດນ້ອຍ ຂະໜາດຫຼາຍເນາະ ຄືຢາມັອກເນາະ. ເຫັນບໍ່? ຢາຕົວນີ້ຄືກັນເນາະ ນີ້ຄືອັນຫຍັງ ໄອມັອກຈັ່ງຊີ້ເນາະ ອີມັອກ ຫຼື ໄອມັອກນີ້. ບາງຄົນນີ້ເຂົາກໍຄິດວ່າ ໂອ້ ອີມັອກ 500 ມັນຢາຫຍັງ? ເຂົາກໍຈື່ແຕ່ວ່າເບິ່ງຢູ່ທາງຫຼັງນີ້ ແຕ່ ໂອ້ ມັນຄືກັນຫຼາຍເວີຍ ວ່າຊັ້ນ. ມັນຄືກັນຫຼາຍ ມັນມີຫຼາຍຢາເນາະ ຄືກັນ ວ່າແຕ່ຢາຕົວໃດກໍຄືວ່າອຳປີ ຄືວ່າອາມັອກວ່າຊັ້ນ. ນີ້ ເຮົາກໍເບິ່ງບ່ອນນີ້ເນາະ ເບິ່ງບ່ອນລຸ່ມນີ້ ເອົາງ່າຍກໍເບິ່ງ ເຮົາເບິ່ງຊື່ເທິງມັນນຳ ແລ້ວກໍເບິ່ງຊື່ລຸ່ມມັນນຳເນາະ ຢາອາມັອກເນາະ. ເຮົາເບິ່ງນຳກັນເນາະ ເພາະວ່າຮຽນຮູ້ໄປນຳກັນ ເຫັນບໍ່? ຢູ່ລຸ່ມມັນເປັນຢາອາມັອກ ເຫັນບໍ່? ກໍເປັນຢາອາມັອກນີ້ ເຫັນບໍ່? ບາງຄົນນີ້ເຂົາກໍບໍ່ເຂົ້າໃຈເດ້ ເຂົາຖ່າຍມາປັບຈັ່ງຊີ້ນີ້ ມັນຢາຫຍັງນີ້ ວ່າຊັ້ນ ກໍເບິ່ງບໍ່ຈັກຊິຕອບເນາະ. ຂະໜາດຂ້ອຍຮຽນປີ 1 ປີ 2 ກໍຍັງບໍ່ຈັກຄືກັນເນາະ. ເຮົາກໍຍ້ອນວ່າເຮົາບໍ່ຕັ້ງໃຈຫັ້ນແຫຼະ. ນີ້ ຕົວຢ່າງກໍຄືນີ້ ຢານີ້ເນາະ ຢາຕົວຊື່ໃຫຍ່ນີ້ຄືຢາຊື່ໃຫຍ່ ມັນຊື່ອັນນັ້ນເນາະ ທາງການຕະຫຼາດມັນແຫຼະ ມັນຄືທາງການຕະຫຼາດກໍແມ່ນ ທາງການຄ້າກໍແມ່ນ ນິວໂຣບິອອນ ເຫັນບໍ່? ນິວໂຣບິອອນນີ້ເຫັນບໍ່? ເຂົາຂຽນໃສ່ວ່າຢາຫຍັງວ່າ ນິວໂຣບິອອນ ກະຢາດຽວກັນກັບວິຕາມິນນັ້ນແຫຼະ ວິຕາມິນ B1 B6 B2 B12 ນີ້ລວມກັນ ເຫັນບໍ່? ວິຕາມິນ 1 ແດ່ B6 B12 ເຫັນບໍ່? ເຮົາກໍເບິ່ງ ຕົວຢ່າງວ່າຢູ່ເທິງນີ້ຄືກັນຢູ່ ຊື່ມີຫຼາຍຢາເນາະ ແຕ່ວ່າຢູ່ລຸ່ມນີ້ ເຮົາຕ້ອງເບິ່ງຄັກໆ ສ່ວນປະກອບຂອງມັນ ການເຄມີຂອງມັນເນາະ ເຫັນບໍ່ພີ່ນ້ອງ? ແຕ່ລະຢາມັນມີແຕກຕ່າງກັນ ເຮົາ ຊື່ແຕກຕ່າງກັນ ແຕ່ເຮົາເບິ່ງເຄມີຢູ່ລຸ່ມເນາະ ເປັນຢາດຽວກັນກັບ B1 B6 B12 ເນາະ. ຕ່າງແຕ່ວ່າວິຕາມິນຄືຊີ້ເນາະ ບີ ອັນນີ້ ນິວໂຣບິອອນຊີ້ເນາະ ມັນກະມີຫຼາຍຫຼອດເນາະ ຄືວ່າມີຫຼາຍຊະນິດວ່າຊັ້ນຊະ ມີຊະນິດສັກແດ່ ມີຊະນິດສັກ ມີຊະນິດເມັດແດ່ ກິນແດ່ ໂອ້ ມັນມີຫຼາຍຢ່າງເນາະພີ່ນ້ອງ. ແຕ່ເຮົາຕ້ອງ ສຳຄັນຫຼັກໆ ເຮົາເບິ່ງ ເຮົາຕ້ອງຈັກຊື່ຢາກ່ອນ ເຫັນວ່າເບິ່ງຊື່ການຄ້າ ແລ້ວກໍຊື່ເຄມີເທົ່ານັ້ນເນາະ ແລະ ຂະໜາດຂອງມັນເນາະ ປະລິມາດຂອງມັນ ປະລິມານຂອງມັນເນາະ ເທົ່ານັ້ນພີ່ນ້ອງ. ຂໍຂອບໃຈເນາະ ທີ່ຮັບຊົມຮອດຈຸດນີ້ ຈັ່ງໃດກໍຂໍຂອບໃຈເນາະ. ຂໍຂອບໃຈ ແລ້ວກະຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ. ກະສາມາດທັກຫາໄດ້ເນາະ ຫຼືຄັນມີຂໍ້ຂ້ອງໃຈ ຫຼືວ່າຜິດພາດປະການໃດ ກະຂໍໂທດຂໍອະໄພນຳເນາະ ແລ້ວກະ ຫຼືວ່າກະສາມາດສຶກສາເຕີມໄດ້ເນາະ ເບິ່ງໃນຊ່ອງຢູທູບ ຄຳນັງ Channel ເນາະພີ່ນ້ອງເນາະ. ຂໍຂອບໃຈເນາະ.